ສົມມຸດວ່າຂໍ້ມູນນີ້ມີຢູ່ປະມານ 40 ລ້ານເນາະ ຕົ້ນທຶນຂາຍຕົວນີ້ ຜົນກຳໄລເບື້ອງຕົ້ນ ຜົນໄດ້ຮັບເບື້ອງຕົ້ນນີ້ໝາຍເຖິງຜົນກຳໄລຈາກການຂາຍເນາະ ລົບໃຫ້ຕົ້ນທຶນຂາຍ. ຕົ້ນທຶນຂາຍຄືຕົ້ນທຶນທີ່ຂອງສິນຄ້າ ຫຼື ບໍລິການທີ່ເຮົາຂາຍຫັ້ນເນາະ ຂອງຕົວນີ້ມີເທົ່ານີ້ ໝາຍຄວາມວ່າໄດ້ກຳໄລຢູ່ 14.4 ລ້ານ. ຈາກນັ້ນແລ້ວຈຶ່ງເອົາກຳໄລ 14.4 ລ້ານຕົວນີ້ມາລົບໃຫ້ຕົ້ນທຶນການຈຳໜ່າຍເນາະ ຕົ້ນທຶນຈຳໜ່າຍ 5 ລ້ານ 4 ເນາະ ແລ້ວກໍຕົ້ນທຶນບໍລິຫານອື່ນໆ ຖ້າມີເນາະ ຈະບອກເປັນກຳໄລຈາກການດຳເນີນທຸລະກິດ. ກຳໄລຕົວນີ້ໝາຍເຖິງກຳໄລທີ່ວ່າເຮົາເຮັດທຸລະກິດຕົວຈິງຂອງເຮົານະ ມີຜົນປະກອບການເທົ່ານີ້ເນາະ ເຊິ່ງວ່າໄດ້ລົບຕາມຂັ້ນ. ສ່ວນວ່າລາຍຮັບການເງິນ ລາຍຈ່າຍການເງິນນະ ຈະເປັນສ່ວນຂອງອັນການບໍລິຫານຈັດການຂອງຝ່າຍບັນຊີການເງິນນະ ໂດຍສະເພາະກໍແມ່ນທາງຫົວໜ້າການເງິນເນາະ ບໍລິຫານວ່າຈະເຮັດແນວໃດ ຖ້າວ່າໄດ້ການດຳເນີນທຸລະກິດມີເທົ່ານີ້ ແລ້ວຝ່າຍການເງິນເຮົານີ້ຊິສ້າງປະໂຫຍດ ຄືຜົນຕອບແທນທາງດ້ານການເງິນນະ ຈະມີຫຼືເທົ່າໃດນະ ຄືຕົວຢ່າງນີ້ບໍ່ໄດ້ມີເນາະ. ຫຼັງຈາກນັ້ນລະຈະມາບວກຮັບການເງິນ ລາຍຈ່າຍການເງິນ ແລ້ວຈຶ່ງອອກມາຜົນໄດ້ຮັບກ່ອນເສຍອາກອນ ຕົວນີ້ເນາະ ເປັນພື້ນຖານທີ່ຈະເອົາໄປໄລ່ລຽງທາງການອາກອນເນາະ. ຫຼັງຈາກນັ້ນແລ້ວກໍຈຶ່ງເອົາຕົວເລກຕົວນີ້ເນາະ ໄປຕັ້ງເປັນຜົນໄດ້ຮັບ ເພື່ອໄລ່ລຽງອາກອນວ່າຈະມີຕົວໄດ້ຮັບ ໄດ້ຮັບບໍ່ໄດ້ເນາະ ຮັບຮູ້ຫຼືບໍ່ຮູ້ຕາມກົດໝາຍ. ຈາກນັ້ນຈຶ່ງໄປເປັນອາກອນກຳໄລ ແລ້ວຈຶ່ງຄິດໄລ່ອາກອນກຳໄລອອກມາ ຈຶ່ງມາລົງບັນຊີອີກເທື່ອໜຶ່ງ ແລ້ວຈຶ່ງມາຄະແນນເຂົ້າຕົວນີ້. ຕົວນີ້ເປັນອາກອນກຳໄລປົກກະຕິເນາະ ຂອງປະຈຳປີ.